ເຈົ້າ ສຸກສະບາຍດີບັນດາທ່ານຜູ້ຊົມ. ມື້ນີ້ປຸ໋ຍຈະໃບ້ກ່ຽວແກ່ກັບພາບແຕ້ມ ພາບແຕ້ມຈາກສີມືສ້າງສັນບັນຈົງສິນຂອງປຸ໋ຍໃໝ່ເຂົ້າໃຈ ໃຫ້ເບິ່ງ ແລະກະໃຫ້ຮັບຊາບໄປກັບປຸ໋ຍຈ້າ. ພາບທີສາມນີ້ກະແມ່ນຄວາມຮັກແບບຫວານໆ ຮັກແບບໄວລຸ້ນ ໄວລຸ້ນວ່າຊັ້ນຊະ. ພາບທີສີ່ນີ້ແມ່ນຄວາມຮັກໃນເງົາມືດເນາະ. ຄວາມຮັກກະມີທັງສີຂາວ ແລະ ສີດຳ. ຊີວິດກໍຕ້ອງມີດ້ານແຈ້ງ ແລະ ດ້ານສະຫວ່າງ ກໍວ່າກັນໄປຊີ້ນາ. ບັດນີ້ກະມາເບິ່ງພາບທີຫ້າກັນຕື່ມເນາະ. ພາບມັນຈະບອກວ່າໃຫ້ເບິ່ງທັງເປືອກນອກ ແລະ ເປືອກໃນ, ເບິ່ງທະລຸໄປຮອດແກ່ນແທ້ ຈະທະລຸໄປເຖິງໃຈກໍວ່າໄປ. ເປັນແບບໃດກັນແດ່ກໍວ່າກັນໄປເນາະ. ເຮົາຈະສັງເກດໄດ້ວ່າດອກໄມ້ບາງພວງໃນຕົ້ນດຽວກັນນີ້ນະ ມັນກໍມີຢູ່ພ້ອມໜ້າພ້ອມຕາກັນຢ່າງອົບອຸ່ນ, ເອີ້ນໄດ້ວ່າສີສັນບັນເທີງສິນກ້າວໜ້າໄປແບບໜຶ່ງເນາະ. ນີ້ມັນຈະເປັນແບບນີ້. ຈະສັງເກດໄດ້ໃນສີສັນທີ່ວ່າມັນບົ່ງບອກເນາະ. ອັນນີ້ຈະບໍ່ໄດ້ອະທິບາຍຕື່ມ. ພາບໂຕທີຫົກສຸດທ້າຍເນາະ ມັນກະສື່ອອກມາດ້ວຍຄວາມມີຄວາມອຸດົມສົມບູນ ແລ້ວກະມີຄວາມອົບອຸ່ນນະ ຮຸ່ງເຮືອງວ່າຊັ້ນຊະ. ກະການບັນຍາຍກໍຈົບພຽງເທົ່ານີ້ເນາະ. ໂອກາດໜ້າຈະມາບັນຍາຍກັນຕື່ມ. ສຳລັບຊ່ວງນີ້ ໄລຍະນີ້ ສະບາຍດີ ບາຍບາຍ.